ເປັນຈັ່ງໃດຊະ ເລື່ອງເຮືອນເລື່ອງຊານ ມີໃຜມາແຈ້ງງົບຫຍັງຕື່ມແດ່ບໍ່? ຍັງບໍ່ມີ. ບ່າວຕ້າມີເທົ່າໃດເກາະ? ມີ 4000 ບໍ່ກັບລ້ານໜຶ່ງ ແຕ່ດົນໆເຕີບໄດ໋. ແຕ່ກີ້ພຸ້ນ. ໂດຍ. ບ່າວນິວໄດ້ໃຊ້ເງິນເທົ່າໃດ? ແຕ່ຕອນດົນໆ ເພິ່ນວ່າຍັງເຫຼືອລ້ານເກົ້າບໍ່ຕອນນະ ແຕ່ຕອນ ຍັງບໍ່ຮູ້ ມື້ນັ້ນເພິ່ນກໍຊື້ໝາກທຸລຽນໃຫ້ກິນເດ້. ແຕ່ງົບມີແຕ່ນຳບ່າວນິວກັບບ່າວຕ້າເນາະ ເນາະ. ນຳບ່າວຕູນ. ນຳບ່າວຕູນນຳເນາະ. ໂດຍ. ບ່າວຕູນນະເທົ່າໃດເກາະ? ລ້ານກັບ 2 ແສນ. ລ້ານ 2 ແສນ. ໂດຍ. ເບິ່ງເດີ ນຳນ້ອງພັດໄຊອີກ ພີ່ນ້ອງ ດຽວນ້ອງພັດໄຊຊິ ແຕ່ເງິນນ້ອງນ້ອຍບໍ່ໄດ້ ພີ່ນ້ອງ ບໍ່ໄດ້ແມ່ນເງິນຕົວເອງເລີຍ ຟາຍກະເປົາເງິນນີ້ ບໍ່ມີເງິນຕົວເອງຈັກກີບ. ບໍ່ໄດ້ມີເງິນຕົວເອງເລີຍ. 11,200 ບາດ ຖ້າວ່າລວມກັນເບິດ ສະເພາະເງິນກີບ ແລະ ບວກຂອງບ່າວຕ້າອີກ 4000 ນີ້ເນາະ 11,200 ເນາະ ໂທດ 11,200 11,200 ບວກບ່າວຕ້າ 4000 ເນາະ. ໂດຍ. ເງິນບາດລາວ ເປັນ 15,200 ບາດ ພີ່ນ້ອງເອີຍ ລວມທັງໝົດ ທັງເງິນກີບ ທັງເງິນບາດ ຂອງບ່າວ ຂອງບ່າວ. ຫຍັງບາດນີ້ ໜ້າບູດໜ້າບ້ຽວໄປ ພີ່ນ້ອງເນາະ. ໄປ ໄປ ທີ່ທາງນ້ອງນ້ອຍເພິ່ນວ່າຊິໄປອັນນັ້ນບໍ່? ໂດຍ. ຫຍັງເກາະ? ຕີນເຫັດ. ໂອ້ ຕີນເຫັດ ຕີນເຫັດ ຕີນຫັດ ເປັນຫຍັງ? ກູຢູ່ໃສລະບາດນີ້? ຈັກ ວ່າມັນຈັ່ງຊິເຢັນແດ່ ຜູ້ບໍ່? ໄປ ຄືຢູ່ບໍ່? ນີ້ໆໆ ບໍ່ຕ້ອງໄກ ນີ້ໆ ເຫັນແລ້ວ ບ່ອນແຖວແມ່ແຖວພໍ່ໂຕນີ້ແຫຼະ. ນາງເອີຍ ມາຈັບໂທລະສັບແດ່ເດີນາງເດີ. ກໍມາຂູດຕີນເຫັດຊ່ອຍນ້ອງເພິ່ນນີ້ກໍໄດ້ ນັ່ງຕໍ່ໄມ້. ເງິນໄປເຫຍ ເລກໄດ້ອອກ. ຮະ? ເງິນແຕ່ມື້ໄຖນາພຸ້ນ ອັນນີ້ ເລກໄດ້ອອກ. ໃຜກໍຖິ້ມມັນເນາະ ມັນຊິອອກໂຕນີ້ບໍ່ຈັກ 56 ເລກຫຍັງວະ 56? ຈັງຫວະ ເພິ່ງບໍ່? ເອົາ ບໍ່ແມ່ນເນາະ 16 56 96. ບໍ່ໃຊ່ຊິຂູດໃສ່ນ້ອງບໍ່ນີ້ນະ. ນ້ຳໃຈ ນັ່ງລົມກັນນີ້ແຫຼະ. ຄືບໍ່ມີລົມເລີຍລະວະ? ຮະ? ພາໄປຄລີນິກແດ່ເດີ. ຄລີນິກຫຍັງ? ຄລີນິກເສີມຄວາມງາມ. ບໍ່ໄດ້ຍາກດອກ ຄັນມີເງິນນະເນາະ ນ້ອງນ້ອຍ. ໂດຍ. ຫາເງິນຫຼາຍໆ ໂຕຢາກໄປໃສ ໄປຮອດອິນດອກອິນເດຍກໍໄປໄດ້ ຄັນໂຕມີເງິນນະ. ມັນຂາດຢູ່ໂຕດຽວນີ້ແຫຼະ ປັດໄຈດຽວນີ້ແຫຼະ ໃຜກໍໄດ້. ໄປໄດ້ແຕ່ໜ້າປາກຊອຍ. ຂາດມາຫານ້ອງນ້ອຍນີ້ ຄັນບໍ່ມີເງິນນີ້ກໍມາບໍ່ໄດ້ໄດ້. ໃຊ້ມີດບໍ່ລະເຮີ້ຍ? ຮະ? ມີດນະ. ນີ້ຢູ່ສີມັນໄດ້ບໍ່ລູກ? ຢູ່ສີໃດ? ສີໃດ? ຢູ່ເທິງຫຼືຢູ່ລຸ່ມ? ຢູ່ ບໍ່ ໃສ່ນ້ອງເພິ່ນກ່ອນ. ເອົາ ມາ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາ. ຢູ່ໃສບໍ່ແມ່? ຍັງຢູ່ກັບນ້ອງນ້ອຍເພິ່ນນີ້ຄືເກົ່າ. ທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເດີພີ່ນ້ອງເດີເນາະ ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັນກັບຊ່ອງສາຍກົກສາຍບຸນເໝືອນເດີມ. ເບິ່ງ ເພີ່ມເຕີມຄືມານັ່ງໂອ້ລົມກັນກ່ອນ. ມາຫາເດີ. ນັ່ງໂອ້ລົມເລື່ອງນີ້ແຫຼະພີ່ນ້ອງ ເຮືອນເລື່ອງຊານ. ຖ່າຍເທື່ອ. ຂຶ້ນເຮັດໄປນຳ ນັ່ງລົມກັນໄປນຳ. ໂອ້ຍ ໃຊ້ເວລາວ່າງໃຫ້ເປັນປະໂຫຍດ. ຂ້ອຍເບື່ອຂາກ້ອງນີ້ເດ້. ເປັນຈັ່ງເດີ? ຊິໂຍນຖິ້ມຊະບໍ່? ໜ່ວຍຂາກ້ອງຂ້ອຍຊິ ບັນຍາກາດດີເນາະ ແລງມາ. ອາຈໍ ນະ ເອົາ ຈັບມາຊະ. ໄດ້ບໍ່? ຕາກ້ອງກໍໄດ້ນະ. ໂອ້ຍ ໂລດ ພໍດີໄດ້ເຕັມກະຕ່າໜຶ່ງເນາະ ໂຕໄປຫາກັນເນາະ. ໂດຍ. ເກັ່ງຢູ່ ໂຕກໍໄດ້ ໝານຢູ່. ໝານໆ. ມື້ໄປຫາດອກກະຈຽວນັ້ນເນາະ ຄືບໍ່ໄດ້. ໂອ້ຍ ໝາມັນຢາກເດ້. ມັນໝົດຍາມແລ້ວ. ແມ່ນ ສຽກອອກເລີຍ ໝາກໍໄດ້. ເອີ ເຖິງລະດູມັນລະ ເຖິງລະດູແລ້ວບໍ່? ໝາເດືອນ 9 ບໍ່? ເດືອນ 9 ແລ້ວມັນຢາກແນວນັ້ນ ມັນຢາກໄປເລີຍ. ຢາກໄປບໍ່? ຫາແລ້ວ ໂດຍ ຫາຢູ່. ຍັງນ້ອຍໜຶ່ງກໍຊິ ໂອ້ ຕິດເຊີງໄວແທ້ເນາະ. ວ້າວ ຄົນ ເປັນແລ້ວບໍ່? ຄົນຫັ້ນເດ້. ຮະ? ຄົນຫັ້ນເດ້. ຄົນອີ່ຫຍັງລະ ຄົນນະເດ້? ຄົນນ້ອຍໆກໍຍັງຫາເມຍ. ແມ່ນບໍ່? ໂດຍ. ເອີ ເອົາໄປບາດນີ້ເນາະ. ຖຽງນາໄດ້ບໍ່ລູກເອີຍ ນ້ອຍກໍຍັງໄຂ່. ເອີ ແຫຼະເນາະ ມັນກໍຄູ່ກັນ. ເອົາໂຕອັນບານໆ ເອີ ບານໆ ໂຕຈູມໆແດ່. ໃສ່ເອົາແຕ່ໂຕເຖົ້າໆແທ້. ເອົ້າ ເຫັນວ່າໂຕເຖົ້າກໍໄດ້. ເອົາຂູດເບິດທຸກອັນເດ້. ເອີ ບໍ່ເອົາໂຕນີ້. ຮະ? ເອົາໂຕຈູມ ຂູດໂຕຈູມ. ຈູມບໍ່? ເອົາຊະເບິ່ງ ເອົາຄືນຊະ. ເມືອລະກັນ. ບໍ່ຮູ້ໄດ້ຊະ ຂູດເບິດເດ້. ເມືອໂຕບານເປື່ອຍໝົດ ເພື່ອລົບມືຮອດພຸ້ນ. ແມ່ນບໍ່? ເອີ ຂູດໃຫ້ໃຜນີ້ ບ່າວໄຊບໍ່? ຊິເອົາໃຫ້ອ້າຍບໍ່? ໂດຍ. ເອີ ຄັກໄດ໋ຊະ. ດຽວເຜື່ອຫິ້ຮອດເຊນໍພຸ້ນ. ເອີ ຈັກຊິອັນເປື່ອຍ ຈັກຊິໝຸ່ນແຫຼະ ຄັນມັນບານເດ້. ໝຸ່ນພ້ອມຫັ້ນແຫຼະ. ເອົາ ພີ່ນ້ອງເອີຍ ທັກທາຍສະບາຍດີກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ສະບາຍດີເດີທາງສອງສາວນຳ. ໂດຍ. ສະບາຍດີເດີ. ເຈົ້າ. ຍັງໜຽວນະຫົວນີ້. ແມ່ນ. ເອົ້າ ຕ້ອງກິນແຮງມື້ນັ້ນເນາະ ມື້ນ້ອງນ້ອຍຕົ້ມຫະ. ມັນອອກບໍ່ເບິດ ຂ້ອຍວ່າ ຂ້ອຍຈົນໂຊສອງມື້ພຸ້ນ. ອ້າວ ໃຊ້ຄຳວ່າໂຊໄດ້ພີ່ນ້ອງເນາະ ທີແລກຫາກິນແລ້ວເປັນວິນ. ເອີ ກິນແລ້ວ ອ້າວ ຈົນມື້ວານນີ້ກະເມື່ອຍໆນັ້ນຢູ່ເດ້ ຍັງເວົ້າຢູ່. ເມື່ອຍໄປໄຖນາວ່າ. ຮະ? ບໍ່ ໄຖນາກະ ຕອນໄຖນາແຮງເມື່ອຍ ແຮງເມື່ອຍຕື່ມ. ເມື່ອຍແລ້ວເມື່ອຍອີກບໍ່? ຕອນຍັງບໍ່ໄດ້ໄຖກະເມື່ອຍ ມາໄຖນາແຮງເມື່ອຍອີກພີ່ນ້ອງເອີຍ. ລົດໄຖກະສໍ້ອີກວານນີ້ ໂອ້ຍ. ລົດໄຖຍັງເກາະຄັນລ້ຽວ. ຄັນລ້ຽວຫຼຸດທີແລກ ບໍ່ແລ້ວພຸ້ນນະ ນັອດອອກເລີຍບາດ. ມີແຕ່ບັນຫາ. ເຊົາເລີຍນ້ອງປາໄຊກະວານນີ້ມາເລີຍພີ່ນ້ອງເອີຍ. ໄຖນາຊາເບວ ຕີ 5 6 ໂມງ. ໄຖນາລາວນະເອື້ອຍ ບໍ່ມີນາເອື້ອຍນະ ນາພີ່ນ້ອງເຮັດ. ມີແຕ່ນາທົ່ງນ້ອຍຊາເບວ. ນາທົ່ງນ້ອຍ ແປວ່າຫຍັງລະນາທົ່ງນ້ອຍນະ? ຮະ? ນາທົ່ງນ້ອຍໜອງແຫ້ງ. ຢາກໃຫ້ອ້າຍມາຊ່ອຍນ້ອງ. ອີແມ່ໃຫ້ຂ້ອຍເບິດລະ. ນ້ຳໃສ່ນານ້ອງແດ່ບໍ່? ຢາກໃຫ້ລໍ ເອີ ອັນນີ້ໃຜເຄີຍຫຼິ້ນນີ້? ເຄີຍຫັ້ນແຫຼະ ສານມຸ້ງ. ແມ່ນບໍ່? ແມ່ນ ເຈົ້າເຄີຍ? ນ້ອງນ້ອຍທັນບໍ່? ທັນ. ເຂົາເຮັດຫຍັງອັນນີ້? ສານມຸ້ງ. ບໍ່ໄດ້ແມ່ນ ກິນ ເຮັດຫຍັງຊະ? ຈິ້ມແຂ້ວ. ເອີ ແມ່ນໆ ນີ້ກະ ແລ້ວກິນອັນນັ້ນຊິເມື່ອຍໆບາດ. ເອົ້າ ງ່າ ກິນຫຍັງກິນຊິເມື່ອຍ? ກິນເຫັດນະ. ກິນຕຳບັກຕອງບໍ່? ບໍ່ກ່ຽວດອກ ໂຕກິນແກງເຫັດພຸ້ນ ອ້າຍບໍ່ເຫັນເມື່ອຍ ກິນຕຳບັກຕອງນະ ແຮງມີແຮງ. ຊ່ວງບໍ່? ຄັນວ່າຊັ້ນ ພໍ່ໂຕແກງເຫັດບໍ່ນະແທ້ນີ້. ໃຜເປັນຄົນແກງ? ພໍ່ເຮົາ. ແກງເຫັດບໍ່ສຸກອີກແລ້ວນີ້. ຊິຢາກນອນ. ມາເຫັດອີກແລ້ວ. ບໍ່ແຮງແລ້ວເນາະ ໂອ້ຍ. ວານນີ້ເມົາອັນນັ້ນເນາະ. ໂອ້ ເມົາຫອຍ. ໜຽວເດ້ ເຫັນເມືອກຢູ່. ເມົາປາ. ເມົາປາ. ປາຫຍັງນະ? ປາຄໍໃຫຍ່. ປາຄໍໃຫຍ່. ໂອ້ ໃຫ້ປາຄໍໃຫຍ່ໄປ ໃຜເອົາມາ? ຮະ? ຕຶກເອົານີ້. ຕຶກເອົາ. ແກວ່າປາຄໍໃຫຍ່ບໍ່ຍາວບໍ່ຕາ ແຕ່ວ່າເພິ່ນຊື້ມາ. ໂອ້ຍ ຫັກ ຄໍຫັກ. ໂອ້ ເອົາມາ ຄັນນັ້ນແລ້ວມັນຈັບກ້ອງກໍໄດ້ ມາ ຂ້ອຍຊິມາ ໄປລ້າງມືກ່ອນ. ໂດຍ ເປັນເມືອກຢູ່ຫົວເຫັດ. ດຽວຂ້ອຍຊິເຮັດເອງ. ອ້າວ ເຫັດມັນກະເມື່ອຍລູກເອີຍ. ໜຽວ. ປາຄໍຍັງໜຽວລູກ. ເວົ້າໄປອີກແລ້ວເນາະ ທາງຫຼັງ. ປາຄໍຫຍັງໜຽວຫະ? ຮະ? ເພງລົງ ເປີດຫະ. ມີຫຍັງ? ເປີດ ເພງລົງ. ອ້າວ ຢາງມັນ ຢາງປາຄໍ ຢາງປາຄໍລູກເອີຍ. ມັນເປີດບັງອັນນີ້. ເອີ ໂຕເຂົາເວົ້າຫະບໍ່? ອີຫຍັງເກາະ ລືມແລ້ວພີ່ນ້ອງເອີຍ. ຈັກພີ່ຊ້າງອະໄລ ລືມແລ້ວ ນ້ອງປາໄຊກໍໄດ້. ໂຕມັນເປັນ ນາທົ່ງນ້ອຍໜອງແຫ້ງບໍ່? ມັນເປັນຄຳຄົມດອກພີ່ນ້ອງເນາະ. ເອີ ຈັກພີ່ຊ້າງນາ ກ່ຽວກັບພີ່ຊ້າງນີ້ແຫຼະ. ມັນຢາກຄືໆແດ່ພີ່ນ້ອງເອີຍ. ຖືກໃຈພໍ່ນ້ອງນ້ອຍໄດ໋ ເພິ່ນໄດ້ຍິນສຽງນ້ອງປາໄຊນັ້ນ. ສຸດຍອດເນື້ອແມ່ນໝາ ສຸດຍອດປາແມ່ນອຽນ ສຸດຍອດສ້ຽນແມ່ນໜາມ ຂໍອະນຸຍາດນຳ ສຸດຍອດ ທາງແມ່ນຫ້ວຍ ສຸດຍອດກ້ວຍແມ່ນປີ ສຸດຍອດຮີແມ່ນແຕ້ ແມ່ນເຕົາ ຫົວຂ້ອຍເສຍ ຖືກແກ້ວ ໂອ້ຍ ເອີຍ ແລ້ວພໍຈະໄດ້ຍິນ ແມ່ນກັບເຂົານະລູກເນາະ. ອຶດແຕ່ວ່າວັນນີ້ລາວໄປຕາຍເນາະ. ຍັງເກາະທີແລກຫະ ສຸດຍອດຍັງເກາະ. ຈັກແລ້ວ ຂ້ອຍບໍ່ໄດ້ຟັງນຳ ໂຕເລີຍຫົວຢູ່ຜູ້ດຽວຢູ່. ສຸດຍອດເນື້ອແມ່ນໝາ. ສຸດຍອດເນື້ອແມ່ນໝາ ສຸດຍອດປາແມ່ນອຽນ. ສຸດຍອດອຽນແມ່ນປີ. ສຸດຍອດກ້ວຍແມ່ນປີ ສຸດຍອດແມ່ນ ເວົ້າກໍຢ່າພີ່ນ້ອງ ມັນໂພດ ແນ່ ຄືແຂກເລື່ອງນັ້ນນີ້ເນາະ ບໍ່ວ່າຜູ້ໃດພີ່ນ້ອງ ບໍ່ວ່າແຕ່ຜູ້ເຖົ້າເດັກນ້ອຍ ຄັນເວົ້າເລື່ອງນັ້ນນີ້ນີ້ ກັນເບິດ. ກັນເບິດ ຄືແຂກພີ່ນ້ອງເອີຍ. ເຫັດນີ້ແຊບນີ້. ເຫັດຫຍັງ? ເຫັດນີ້. ເຫັດຫຍັງລະ ເຫັດນີ້ ເຫັດເບື່ອ. ເຫັດດິນຄືກັນ. ແມ່ນເຫັດເບື່ອບໍ່? ແຕ່ມັນຊິແຊບບໍ່ ເຫັດກະພີ ເຫັດອັນນັ້ນເດ້ແມ່. ເບິ່ງເຫັນບໍ່ ເຂົາສະເອົາເຫັດກະພີ. ວ່າເຂົາສະຫຼາຍອີ່ຫຼີ. ມາໂພນດູ ມຶງເອົານີ້ ເຂົາຍັງໄມ່ອອກ. ຄືສະເອົາເລີຍ. ເຫັດປວກນີ້ນະ ຢາກເຫັດປວກນີ້ເນາະ ກິນມື້ນັ້ນຊື້ 250,000 ວ້າ ແຊບອີ່ຫຼີ. ແຊບ ແຊບບໍ່? ພໍແມ່ແຊບ. ໂອ້ ມັນມື້ພໍໄດ້ແບບບໍ່ມາເຫັດປວກ. ແມ່ນບໍ່? ໂອ້. ພໍລະວ່າໄດ້ຫາບໜຶ່ງ ເຮົາກໍບໍ່ເຫັນນຳດອກ. ແທ້ບໍ່ໄດ້ຈົ່ງເນາະ. ບໍ່ມີໃຜມາມື້ນະ. ແມ່ນບໍ່? ແມ່ນນະ. ເອົາໄປເອົາຢູ່ໃສໄດ້ຢູ່ ມັນແຕ່ດົນໄດ໋. ເອີ ມັນອອກສອງສາມມື້ຫະ. ເອົາແຕ່ ໄດ້ມາມື້ໜຶ່ງ. ລູກບໍ່ໄດ້ມາມື້ໜຶ່ງ. ຊຶ່ງແມ່ລາວກິນຢູ່ບໍ່ນີ້ເນາະ ອັນນີ້ເຫັດ ກິນຢູ່ດອກ ຂຶ້ນຊື່ວ່າເຫັດ ບໍ່ກິນແຕ່ເຫັດຂີ້ຄວາຍ. ເຫັດດິນໜຶ່ງ ກໍແຊບ. ສຸດຍອດເນື້ອແມ່ນໝາ ສຸດຍອດປາແມ່ນອຽນ ສຸດຍອດກ້ວຍແມ່ນປີ ສຸດຍອດແມ່ນ ຄືເຂົາເຈົ້າເວົ້າບໍ່ຫຼາຍໆ ນີ້. ເອີ ກໍຫຼາຍ ມັນບໍ່ຈື່ໄດ້ຊະ ແມ່ນຕົວຈື່ບໍ່? ຈື່ແຕ່ສອງສາມຄຳນີ້. ອີຫຍັງກໍ ຕົວສຸດທ້າຍ. ອີຫຍັງກໍຕອນເອັມອິດ. ສຸດຍອດເນື້ອແມ່ນໝາ ສຸດຍອດປາແມ່ນອຽນ ສຸດຍອດປີແມ່ນ ເອີຍ ສຸດຍອດກ້ວຍແມ່ນປີ ສຸດຍອດແມ່ນ ມັກແລ້ວ ຟັງສອງສາມລຳ. ບໍ່ໄດ້ເວົ້າຫຍອກເປັນຊີ້ແຫຼະ. ເຂົາໄດ້ຫົວບໍ່? ຫວ່ານຕາກ້າສອງຕາເລີຍຕິ? ໂດຍ. ຫວ່ານວານນີ້ບໍ່? ມື້ຊືນມື້ໜຶ່ງ. ຫວ່ານແຕ່ມື້ຊືນພຸ້ນ ມື້ສຸດທ້າຍມາຊື້ທຸລຽນມາພຸ້ນ. ໂດຍ. ຕອນແລງໆ ຫັ້ນເດ້. ເອີ ໃຜຫວ່ານ? ແມ່ເຮົາ. ເນົ່າຂອງເຮົາແບບນີ້. ແມ່ນ ໆ ຕັດຖິ້ມໝົດເລີຍ. ຕັດຖິ້ມກໍໄດ້ ດອກມັນເປັນ ເຫັດອັນນີ້ມັນເປັນຢາກຄູ່ອັນແລ້ວໄດ໋. ຕີນມັນອັນນັ້ນເດ້. ນີ້ກໍຫົວມັນກໍເລີ່ມຈາກເປື່ອຍໆ ເນາະ. ກູໄປເຊັ່ນວ່າອັນນັ້ນກໍ ໂອ້ ບໍ່ໄດ້ ກູຍອມ. ນະ ເຫັນບໍ່? ຕີນມັນ. ອີ ອະໄລນີ້? ອັນນີ້ ອີຫຍັງ? ອັນໂຕຂີ້ຫອຍເດ້. ຂີ້ຫອຍ. ເອີ ຂີ້ຫອຍຂີ້. ຜູ້ເລັກມີກະເບືອບໍ່ ມື້ແລງ? ອອກແທ້ບໍ່? ຢາກຊື້ໄດ້ກະ ຄິດວ່າໄດ້ພີ່ນ້ອງ ເຮັດ ເລກແມ່ນມື້ຄືນນີ້ ຄິດວ່າ ຄິດຢາກຊື້ໄດ້ແມ່ນກະເບືອນີ້ ແລ້ວກະເລກງູຢາກຊື້ມື້ນີ້. ປ້າ ມື້ວານເຮົາເຫັນງູວານ ງູສິງໂຕໃຫຍ່ນະ. ສ່ຳໃດ? ສ່ຳແຂນເຮົານີ້. ນີ້ໜ້າຜູ້ເຖົ້ານີ້ ເຮົາບໍ່ກ້າຕີ ເຫັນແຕ່ແອວມັນ. ງູສິງ. ຕົວສ່ຳແຂນຫັ້ນ. ສ່ວນຫຼາຍງູສິງນີ້ເຂົາມັກເອົາໄປກິນເດ້ເນາະ ຄັນໄປເຫັນ. ແມ່ນ. ເຂົາ ຄັນແບບວ່າຄົນນັ້ນນະ ເຂົາໄປຂ້າມັນພີ່ນ້ອງ ແຕ່ນ້ອງປາໄຊນີ້ເຮັດບໍ່ໄດ້ ບໍ່ກ້າ ເຮັດບໍ່ລົງພີ່ນ້ອງເອີຍ. ອີກໜຶ່ງ ອີກຕົນມັນ ສອງ ເຮົາບໍ່ໄດ້ກິນອີກ. ຢ້ານ. ຂ້າມັນໄປເປັນຫຍັງ ມັນກະມີຊີວິດນະ ເວົ້າງ່າຍໆ ກະຢູ່ໃຜຢູ່ມັນ. ຄັນເພິ່ນບໍ່ມາເຮັດໃສ່ເຮົາ ເຮົາກະບໍ່ເຮັດໃສ່ເພິ່ນ. ນອກຈາກວ່າ ຄັນງູແບບມີພິດ ເພິ່ນມານັ້ນນີ້ ໂອ້ ດີແທ້ແມ່. ຄັນເຂົ້າເຮືອນເຂົ້າຊານໄລ່ບໍ່ອອກແລ້ວກະຈຳເປັນນະພີ່ນ້ອງ. ຢູ່ເຮືອນຂ້ອຍແຮງກະຕິກຕອນຊ່ວງຂ້ອຍຍັງບໍ່ເຮັດໂຮງງານມັນນະ ມາຕະຫຼອດງູ. ຊ່ວງຍາມຝົນ ຕອນນັ້ນກະງູຂຽວຢູ່ເທິງຄື ຕົວໃຫຍ່. ແລ້ວມັນຈົງຈັກຕາເດີລູກເດີ. ໄປແຕ່ເອົາທັດ ເພາະລາວແນມຂຶ້ນໄປ ລາວອັນ ຫຼອນ ງູຂຽວມັນຢາກສັບຕາໄດ໋ເນາະ. ແມ່ນບໍ່? ເປັນຫຍັງມັນຄືຢາກສັບຕາ? ມັນໃສໆເດ້. ງູສິງນີ້ກຳລັງເບິ່ງ ງູສິງກໍມັນຢາກຄົບຕາ. ງູຫຍັງກໍຄືກັນເບິດແຫຼະ ຄັນແນມເອົາຕາດີໃສ່ມັນ. ແລ້ວມຶງຄືຕໍ່ໃຫ້ຕາກັນນີ້ ຕາແດງນີ້ ໂຢ. ໂອ້ ຍັງກຳລັງຊິສອນຈັກຕິ. ເຫັດນີ້ມັນແຂງນີ້. ເຫັດນ້ອຍໄປຫາເຫັດມາອີກແລ້ວເນາະ ໝານອີກແລ້ວ. ເຫັດເຜັດ ເກືອບບໍ່ເຈີໂຕເພິ່ນພີ່ນ້ອງ. ເຮົາວ່າອ້າຍຊິບໍ່ມາອີກແລ້ວ. ຄັນອ້າຍບໍ່ມາແລ້ວ ອ້າຍແຊັດບອກ ສົມມຸດວ່າ ອ້າຍໂທມາບອກວ່າ ມື້ນີ້ອ້າຍຊິໄປຫາເດີ ຄືວ່າສົ່ງຂໍ້ຄວາມມາບອກ ມາກໍຄືມາ. ຄັນແມ່ນວ່າອ້າຍບໍ່ໄດ້ມາ ສົມມຸດວ່າອ້າຍໂທມາ ອ້າຍວ່າຊິມາທີແລກເນາະ ແຕ່ອ້າຍບໍ່ໄດ້ມາແລ້ວ ອ້າຍກໍສົ່ງບອກໂລດ ຄືແຕ່ລະເທື່ອແຫຼະ. ຄັນວ່າມາກໍມາ ຄັນວ່າອ້າຍບໍ່ໄດ້ມາຊິສົ່ງບອກຫັ້ນນະ ເພາະວ່າມັນຈັ່ງບໍ່ ກະຮູ້ກະເຂົ້າໃຈ ພຽງແຕ່ວ່າການລໍຄອຍຖ້າໝູ່ຖ້າຄູ່ແບບນັ້ນນີ້ ມັນກະເມື່ອຍ ກະຖ້າຊິຄວາມຮູ້ສຶກ ຄັນວ່າບໍ່ມາກໍໄດ້. ເຮົາກໍຕ້ອງບອກ ເວົ້າງ່າຍໆ ກໍຕາມຕົງ ສົມມຸດວ່າເຮົາຄາວຽກ ທີແລກເຮົາວ່າຊິມາ ແລ້ວເຮົາບໍ່ໄດ້ມາ ເຮົາກໍບອກໄປ. ຄືອ້າຍເຄີຍບອກໂຕແລ້ວວ່າ ສົມມຸດວ່າມື້ອື່ນນີ້ໂຕຄາວຽກ ໂຕກໍຕ້ອງສົ່ງບອກຊຸມອ້າຍໂລດວ່າ ໂດຍ ເຮົາຄາວຽກ ເຮົາບໍ່ໄດ້ອອກໄປນັ້ນນີ້ ວ່າເປັນຫຍັງບໍ່ ກໍບອກ ມັນຈັ່ງບໍ່ເສຍເວລາກັນ. ບໍ່ເສຍເວລາ ທັງເສຍຄວາມຮູ້ສຶກ ມີແຕ່ເສຍເບິດແຫຼະພີ່ນ້ອງເນາະ. ທັງເສຍຄ່ານ້ຳມັນລົດ ອັນນີ້ບໍ່ແມ່ນວ່າເວົ້ານັ້ນນີ້ພີ່ນ້ອງ ເສຍຄ່ານ້ຳມັນລົດ ເສຍເວລາ ເສຍຄວາມຮູ້ສຶກ. ທາງກໍຍາກວ່າ ທາງກໍເປື້ອນ ມີແຕ່ແນວເສຍກັບເສຍ. ຄັນເຮົາມາບໍ່ພໍ ເລີກກັນແຊັດບອກກັນນະ ໃຄແດ່ ພໍໄດ້ໄປທາງອື່ນພີ່ນ້ອງເນາະ. ພໍນ້ອງເພິ່ນບໍ່ມາ ເຮົາກໍເຮັດນັ້ນເຮັດນີ້ ມັນກໍບໍ່ເສຍເວລາ. ມັນເບິດແລ້ວບໍ່? ເບິດແລ້ວບໍ່? ເບິດແລ້ວຍັງ? ເບິດແລ້ວກໍດຶກຂຶ້ນເບິດນີ້ແຫຼະ. ນັ້ນແຫຼະ. ຖົງຕີນທາງລຸ່ມ. ຖົງຕີນ. ໂອ້ໂທ້ ເອົາຖົງຕີນໃສ່ ມັນຊິບໍ່ຫອມກຸ້ມບໍ່? ບໍ່ ຍັງບໍ່ໄດ້ໃສ່ດອກ ເຂົາຕົບແລ້ວ ແຕ່ເຮົາຍັງບໍ່ທັນໄດ້ໃສ່. ຕົບ. ເອົາຖົງຕີນມາໃສ່ເຫັດພີ່ນ້ອງເອີຍ ຄັກ ຊິກ້າກິນບໍ່ນີ້? ເຮົາຕົບແລ້ວ ແຕ່ເຮົາບໍ່ໄດ້ໃສ່ຕີນ ເຮົາຊິໄປໃສ່ແລ້ວ ດຽວມັນຄານ້ຳ ກໍເລີຍບໍ່ໄດ້ໃສ່. ເອົາຖົງຕີນໄປກະຈາມໂລດ. ໂຕນອນໃສໆຄືນນີ້? ນອນປະ? ຫາກໍອອກມາບໍ່? ທ່ຽວໄປທ່ຽວມາຄູ່ມື້ແມ່ນບໍ່? ທຸກມື້. ແລ້ວເປັນຫຍັງຄືບໍ່ນອນນາບາດດຽວ? ບໍ່ມີແບັດ. ຢ້ານກັນ ບໍ່ຢາກນອນ. ມັນເປັນແນວໃດ? ບໍ່ຢາກນອນຊິ. ຈົບ. ບໍ່ມີໄຟຟ້າ ເອົາງ່າຍໆຊະເນາະ. ແມ່ນເລີຍ. ສັນຍານກໍບໍ່ມີ ບໍ່ໄດ້ລົມຜູ້ບ່າວ. ເຮົາເຄີຍແລ້ວເດ້ບາດ. ບໍ່ໄດ້ລົມຜູ້ບ່າວ ບໍ່ໄດ້ລົມຜູ້ແພ້ວ ບໍ່ໄດ້ຫຼິ້ນນີ້ເດ້. ເບິດແລ້ວບໍ່? ເບິດແລ້ວ. ຈະເຮັດເດ້ ເຫັດນີ້ແຂງ. ເຫັດແຂງ. ເອົາເບິດ. ເອົາເບິດນະ ເຫັດແຂງ ເຫັດອ່ອນ ເຫັດ ໜຶ້ງກິນໄດ້ບໍ່ ຫຼືວ່າມີແຕ່ຕົ້ມຢ່າງດຽວ? ໜຶ້ງກໍແຊບ. ເຫັດແຂງ. ໜຶ້ງຈ້ຳແຈ່ວເນາະ. ອັນນີ້ເຫັດແຂງ. ເຫັດເຜັກເດ້ ເຫັດແຊບໄດ໋ ຖ້າມັນຈຸ່ມ. ມັນຫວານ. ສ່ວນຫຼາຍມັນບານເບິດເລີຍເນາະ. ມັນບານ. ເຈົ້າໄປຫາຄູ່ມື້ ຄູ່ມື້ເດ້. ມັນຄືບານຊະ. ແຕ່ວ່າເຈົ້າບໍ່ເຫັນເດ້. ແລ້ວເຮົາໄປເຫັນຕາມຫຼັງຕິ? ແມ່ນແຫຼະ. ບານ ພໍແລ້ວ ພໍແກງຢູ່ແລ້ວ ບານໜຶ່ງນີ້ເນາະ ໄດ້ຢູ່. ພໍໄດ້ສົດບາດໜຶ່ງ ພີ່ນ້ອງເອີຍ. ຕົ້ມສຸກເດີ ອີກເມົາອີກເດີ. ຊິປະມານ ໂອ້ ເດ້ໆ ດອກໜຶ່ງອະ. ໃຊ່. ສອງດອກ ສອງດອກ. ມີຫຼາຍຢູ່. ສາມ ສີ່ ຫ້າ ຫົກ ເອົາໃຫ້ເບິດເດ້ເນາະ. ນີ້ ໂອ້ ໂອ້ຍ ຫັກເດ້ ຫັກເບິດ. ນີ້ເຫັດນີ້ນະ ມັນແຊບຢູ່ ແກງມັນຈຸ່ມ ແຕ່ວ່າມັນບານ. ແກງໃສ່ຊີ້ນໃສ່ຫຍັງກໍແຊບຢູ່ເດ້ນີ້. ແຊບ. ທາງບ່ອນໄຊນີ້ມັກແກງໃສ່ຊີ້ນ. ຄົນມັກກິນຊີ້ນ. ມັກກິນຊີ້ນ ກິນປາ. ພໍໄດ້ສ່ຳດອກນີ້ເບິດນີ້ເນາະ ຄັກເດ້. ແຊບໄດ໋. ນີ້ດອກແບບນີ້ນີ້. ນີ້ເດ້. ວ້າ ຂີ້ດິນກະໂພດເນາະ. ເອົາເລີຍ ລ້າງ ເມືອກໍມີແຕ່ລ້າງເລີຍກໍ ແຊ່ນ້ຳ. ລ້າງເລີຍ ແກງເລີຍ ພີ່ນ້ອງເອີຍ. ຄືວ່າລຸ້ນນີ້ໄມ່ຕ້ອງລ້າງ ແລ້ວກໍໄມ່ຕ້ອງກິນອີກ. ກໍຊື້ນ້ຳມັນມາແລ້ວຊິໄຖຫຸດແລ້ວບາດນີ້ບໍ່? ໂດຍ. ໄຖມື້ໃດເນາະ? ມື້ອື່ນ. ອື່ນບໍ່? ໂດຍ. ໄປໄຖຊ່ວຍອ້າຍກ່ອນໄປ. ຖ້າເຮົາກໍໄຖວານນີ້ສາມໄຮ່ ຄາບາຕາ ບ່າວຍາວ. ໄປໄຖຊ່ວຍອ້າຍກ່ອນນະ ຊິມາຊ່ອຍໄປ. ບໍ່ແລ້ວ ມັນບໍ່ຄືແບບນັ້ນ. ນະ ຕ້ອງອ້າຍແຫຼະມາໄຖຊ່ອຍເຮົາ ມັນແລ້ວກໍແລ້ວຈັ່ງໄປນາອ້າຍ. ເອົ້າ ນາໂຕຈັ່ງໃດມັນກໍໄດ້ດຳນາ ຊິຫວ່ານເອົາແລ້ວໄວ້ມາດຳໃສ່ໂຕບາດ. ບໍ່ ບໍ່ ບໍ່ຄືແບບນັ້ນ. ເອົ້າ ໂຕຢ້ານອັນນີ້ໃຊ້ເງິນໂຕກໍຍັງຢູ່ນຳອ້າຍ ໃຫ້ບໍ່ໂຕນດອກ. ຊິໂຕນບໍ່ຊະ? ບໍ່ແລ້ວ ຖືກັນແທນທີ່ອ້າຍແລ້ວມາຊ່ອຍນ້ອງກ່ອນ. ໂຢ ມັນຊິຄືເນາະ ຜູ້ໃຫຍ່ມາຊ່ອຍເດັກນ້ອຍ. ຄືແຫຼະ. ເດັກນ້ອຍໄດ້ຜູ້ຊ່ອຍຜູ້ໃຫຍ່. ຄື. ຈັກນາທີເລີຍ? 20 ແລ້ວ. ພໍ ພໍ ພໍ. ໂອ້ ລືມໜຶ່ງຂາແລ້ວ. ລົງວຽກລົງງານ. ລົງວຽກລົງງານ ມີວຽກຊິລົມບໍ່ລະ? ບໍ່ມີເລີຍ. ເອົາ ພໍກໍພໍຊະ ເອົາ ລ້າງມືລ້າງຕີນກ່ອນ. ພໍກໍພໍ. ເອົາ ພີ່ນ້ອງ ພໍກ່ອນ ສະປອກເຫັດເນາະ ພໍດີວ່າມັນເບິດແລ້ວ ວ່າຫຍັງເນາະ. ໂດຍ. ໂອ້ ປວດຫຼັງເດ້ບັດນີ້. ເຮົາເຈັບຮອດແຂນວານນີ້ໄປໄຖນາ. FC ເພິ່ນຝາກມາບອກຢູ່ ຜູ້ໃຫຍ່ເພິ່ນວ່າ ຢ່າໃຫ້ນ້ອງນ້ອຍເຮັດນາໜັກຫຼາຍ ເພິ່ນວ່າ ໄຖໄຮ່ໄຖນາແລ້ວໝົດເຄື່ອງມັນຫຍັງໝົດດອກໝົດລູກເພິ່ນວ່າ. ກໍໄດ້ແຕ່ບອກໄວ້ແຫຼະພີ່ນ້ອງເນາະ ແຕ່ວ່າເຮັດແນວໃດມັນກໍຫຼາຍຄົນເນາະ. ແມ່ນແຫຼະ. ບາງຄົນກໍຢາກໃຫ້ໄຖ ບາງຄົນກໍບໍ່ຢາກໃຫ້ໄຖ ພີ່ນ້ອງເອີຍ. ແມ່ນແຫຼະ. ແຕ່ກໍເຮັດກໍເຮັດພໍມັນຄືຫັ້ນແຫຼະ ໜ້ອຍໜຶ່ງກໍໄດ້. ແຕ່ຜູ້ເພິ່ນຢາກເຫັນນະພີ່ນ້ອງເນາະ ສາວລາວໄຖນາຈັ່ງຊີ້ ເຮົາກໍບໍ່ເຮັດເກີນກຳລັງເຮົາແຫຼະ ເຮົາເມື່ອຍອີ່ຫຼີກໍພໍແລ້ວເຫີຍ ຈະໄດ້ຕາຍພີ່ນ້ອງເອີຍ. ເຮັດພໍແບບຫອມປາກຫອມຄໍໜ້ອຍໜຶ່ງ ຄັນວ່າອີ່ຫຼີລໍກໍໄດ້. ເປັນຈັ່ງໃດຊະ ເລື່ອງເຮືອນເລື່ອງຊານ ມີໃຜມາແຈ້ງງົບຫຍັງຕື່ມແດ່ບໍ່? ຍັງບໍ່ມີ. ບ່າວຕ້າມີເທົ່າໃດເກາະ? ມີ 4000 ບໍ່ກັບລ້ານໜຶ່ງ ແຕ່ດົນໆເຕີບລະ. ແຕ່ກີ້ພຸ້ນ. ໂດຍ. ບ່າວນິວໄດ້ໃຊ້ເງິນເທົ່າໃດ? ແຕ່ຕອນດົນໆ ເພິ່ນວ່າຍັງເຫຼືອລ້ານເກົ້າບໍ່ຕອນນະ ແຕ່ຕອນຍັງບໍ່ຮູ້ມື້ນະ ເພິ່ນກໍຊື້ໝາກທຸລຽນໃຫ້ກິນເດ້. ແຕ່ງົບມີແຕ່ນຳບ່າວນິວກັບບ່າວຕ້າເນາະ ເນາະ. ນຳບ່າວຕູນ. ນຳບ່າວຕູນນຳເນາະ. ໂດຍ. ບ່າວຕູນນະເທົ່າໃດເກາະ? ລ້ານກັບ 2 ແສນ. ລ້ານ 2 ແສນ. ໂດຍ. ເບິ່ງເດີ ນຳນ້ອງພັດໄຊອີກພີ່ນ້ອງ ດຽວນ້ອງພັດໄຊຊິ ແຕ່ເງິນນ້ອງນ້ອຍບໍ່ໄດ້ພີ່ນ້ອງ ບໍ່ໄດ້ແມ່ນເງິນໂຕເອງເດ້ ຝ່າຍກະເປົາເງິນ ບໍ່ມີເງິນໂຕເອງຈັກກີບ. ບໍ່ໄດ້ມີເງິນໂຕເອງເລີຍ. ເບິ່ງ ນີ້ບໍ່ໄດ້ອອກມາໂຊເດີ ພຽງແຕ່ອອກມານັບໃຫ້ FC ເບິ່ງ ເງິນທີ່ມີຢູ່ຕອນນີ້ ຫຼັງຈາກທີ່ນ້ອງພັດໄຊແຈ້ງໄປມື້ນັ້ນນຳເນາະ. ໂດຍ ໂດຍ. ໜຶ່ງ ສອງ ສ າມ. ແມ່ນຫຍັງວະ? ນີ້ເອີຍ ມາຕ້ອມນີ້ເດ້. ຈັບກ່ອນໂຕນີ້ ດຽວເບິ່ງນັບໂຕນີ້ ມັນບໍ່ຈື່ພີ່ນ້ອງ. ໂຕນີ້ໜ້າຈະເປັນເງິນຫ້ອງນ້ຳບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 14 15 16 1,680,000 ໂຕນີ້ເງິນຫ້ອງນ້ຳໂຕນີ້. ໂດຍ. ເງິນທີ່ວ່າຊິໄປເຮັດຫ້ອງນ້ຳໂຕນັ້ນແຫຼະພີ່ນ້ອງເອີຍ. ເພິ່ນວ່າພຸ້ນແຫຼະ ບາດເຮົາອອກໄປເຮັດເຮືອນເຮັດຊານກໍມີໂອກາດວ່າຈັ່ງໄປເຮັດ ເພິ່ນວ່າ. ໂດຍ. ແຕ່ຊ່ວງນີ້ຍັງບໍ່ໄດ້ອອກໄປພີ່ນ້ອງເອີຍ ເພາະວ່າຕ່າງຄົນກໍຕ່າງຄາວຽກນະ. ໂຕນີ້ນີ້ງົບເຮືອນເດີ. ໂດຍ. ລ້ານໜຶ່ງ ແມ່ນບໍ່? ເອົາລອງນັບເບິ່ງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ລ້ານໜຶ່ງ 2 ລ້ານ 2 ລ້ານ ໜຶ່ງ ສອງ ສາມ ສີ່ ຫ້າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 3 ລ້ານ. 3 ລ້ານ 7 ແສນ. ສອງ ສາມ ສີ່ 20 ພັນ 5 ແສນ. 5 ແສນບາດ. ໜຶ່ງ ສອງ ສາມ ສີ່ ຫ້າ ຫົກ 5 ແສນ. ໜຶ່ງ ສອງ ສາມ ສີ່ ຫ້າ 5 ແສນ 20 ພັນບໍ່? 570,000 570,000. ແມ່ນບໍ່? ແລ້ວກໍກັບໂຕນີ້ລ້ານຫົກ ພີ່ນ້ອງເນາະ. ກໍເປັນ 4 ລ້ານ 5 ພໍດີ 5 ລ້ານນະ ຖ້າຄັນລວມທັງເງິນຫ້ອງນ້ຳ ປະມານ 5 ລ້ານນຳຢູ່ເນາະ ນຳນ້ອງບັນໄຊຕອນນີ້ ພີ່ນ້ອງເນາະ. ລວມທັງເງິນຫ້ອງນ້ຳ ແຕ່ວ່າບໍ່ລວມຊາໂຕນີ້ແຍກ ສະເພາະງົບເຮືອນນີ້ມີຢູ່ 3 ລ້ານ 5 ແສນ. ເອົາຫຼັກໆເລີຍພີ່ນ້ອງ ເອົາຕົວເລກກົມໆ ບວກ ສົມມຸດວ່າບວກຂອງບ່າວຕູນເນາະ ບໍ່ 3 ລ້ານ ຂອງອ້າຍນີ້ 3 ລ້ານ 5 ແສນນະ ບວກບ່າວຕູນລ້ານສອງເນາະ. ໂດຍ. ບວກບ່າວຕ້າອີກລ້ານໜຶ່ງ ເອົາສະເພາະເງິນກີບກ່ອນ ບວກບ່າວນິວລ້ານເກົ້າ ບໍ່ລາວຕະກີ້. ແມ່ນ. ຕະກີ້ພີ່ນ້ອງເອີຍເນາະ ແຕ່ວ່າດຽວນີ້ບໍ່ຮູ້ເຫຼືອເທົ່າໃດ ເປັນ 7 ລ້ານນີ້ເນາະ 7 ລ້ານ 7 ລ້ານ 7 ລ້ານ 6 ແສນເວີຍ. ມື້ໜຶ່ງເທົ່າໃດ ຄັນເປັນເງິນໄທກໍປະມານ 7 ລ້ານ 6 ແສນ ປະມານ 11,200 ບາດ ຖ້າວ່າລວມກັນເບິດ ສະເພາະເງິນກີບ ແລະ ບວກຂອງບ່າວຕ້າອີກ 4,000 ນີ້ເນາະ 11,200 ເນາະ ສ່ວນ 11,200 11,200 ບວກບ່າວຕ້າ 4,000 ເນາະ. ໂດຍ. ເງິນບາດລາວ ເປັນ 15,200 ບາດ ພີ່ນ້ອງເອີຍ ລວມທັງໝົດ ທັງເງິນກີບ ທັງເງິນບາດ ຂອງບ່າວນິວ ບ່າວຕູນ ນ້ອງບັດໄຊ ບ່າວຕ້າ ສະເພາະເງິນກີບ 7 ລ້ານປາຍ ພີ່ນ້ອງເອີຍ ຄືວ່າປະມານ 11,000 ແລະ ຖ້າຫາກວ່າບວກໃສ່ກັນເບິດທຸກຄົນ ຕາມທີ່ໄລ່ເຫັນຕອນນີ້ປະມານ 15,000 ຕົວເລກກົມໆ ພີ່ນ້ອງເນາະ. ໂດຍ. 15,000 ບາດ ພີ່ນ້ອງເອີຍ. ເຈົ້າວ່າພໍແລ້ວຈັກນີ້ບໍ່? ພໍບໍ່ ຫຼັງກະສີ? ສະເພາະອາລູຊິງກັບລົບກັບຫຍັງຫັ້ນແຫຼະ ພີ່ນ້ອງ. ຄະແນນວ່າບ່າວຕ້າລາວວ່າອາລູຊິງກໍມີແຕ່ 8,000 ບໍ່? ໂດຍ. ບໍ່ລວມລົບ ສົມມຸດວ່າລົບນີ້ ແມ່ນ ຈັກມັນຊິຕົກເທົ່າໃດ ພີ່ນ້ອງເນາະ ໝ່ອງໝື່ນ ບໍ່ເກີນ 15,000 ດອກ ພາສາເຮັດວ່າ. ເອົາ ຖືວ່າ ຄັນວ່າຂາດກໍຂາດເລັກນ້ອຍເນາະ ໂຕອັນພວກອາລູຊິງ ພີ່ນ້ອງເອີຍ ປະມານສອງສາມພັນນີ້ບໍ່ຈັກ ແລ້ວກະຄ່າຊ່າງບັດນີ້ເນາະ ຄ່າຊ່າງ ໂດຍ 7,000 ຍັງຂາດແຕ່ຄ່າຊ່າງ ປະ ວ່າຊັ້ນຊະ. ໂດຍ. ຕາມທີ່ຫຼາຍເຫັນພີ່ນ້ອງເອີຍ ສຳລັບເຮືອນນ້ອງນ້ອຍເນາະ. ເອົາ ມີແຕ່ວ່າໃຜຖາມກໍບອກເພິ່ນຕາມນີ້ແຫຼະ ງົບນ້ຳອ້າຍກໍມີສ່ຳນີ້ເດີ. ໂດຍ. ຢາກຫຍັງບໍ່ ຊື້ມາໃຫ້ກິນ. ທຸລຽນກໍກິນແຫຼະ. ຢາກກິນດາດ. ຢາກກິນດາດອີກແຫຼະ. ມັນແພງ. ດາດມັນແພງບໍ່ ມັນກໍ 300,000 ກໍອີ່ມເບິດຄອບຄົວ. 3-4 ແສນນີ້ກໍເຫຼືອພີ່ນ້ອງເອີຍ. ຢາກກໍຊື້ກິນນີ້ ໜຶ່ງ ສອງ ສາມ ນີ້ ເອົາປາມັນກໍໄດ້ນີ້ ສີ່ ຫ້າ. ເກັບໄວ້. ເກັບໄວ້ບໍ່? ແມ່ນຢາກເນາະ ບໍ່ມີເງິນລ້ຽງແລ້ວບາດນີ້ພີ່ນ້ອງເນາະ. ຊ່ວງນີ້ນ້ອງພັດໄຊກັບ ນ້ອງພັດໄຊແຫຼະພີ່ນ້ອງເອີຍ. ບາງມື້ອີກ ຖ່າຍຄລິບກໍບາງມື້ຖ່າຍ. ເດືອນນີ້ນີ້ ໂອ້ຍ ໜັກແຮງພີ່ນ້ອງ ແຮງກະເຕັກ. ເງິນເດືອນບໍ່ຈຸ້ມຮອດອັນຄ່ານ້ຳມັນລົດມາພີ່ນ້ອງ ນ້ຳມັນລົດມື້ລະແສນ. ເງິນໄດ້ບໍ່ຮອດ 3,000 ຊ້ຳເດືອນນີ້ 3,000 ບາດກໍບໍ່ຮອດ ປະມານ 2 ລ້ານເນາະ. ໂດຍ 2 ລ້ານ. ຕາຍຫ່າເລີຍພີ່ນ້ອງ. ເອົາໄປມາ ໂອ້ຍ ຄັນບໍ່ໄດ້ເຮັດເຮືອນນ້ອຍຈັກເທື່ອ ກໍຊິຂໍຢືມນ້ອງນ້ອຍນີ້ແຫຼະ ເດືອນໜ້ານີ້. ໂດຍ. ຢືມໄດ້ເດີ ຄັນບໍ່ມີເງິນເດີ. ໄດ້ ໄດ້. ຢືມແລ້ວບໍ່ໄດ້ໃຊ້ໄດ໋ ຜູ້ໃດໄດ້ລູກ ຜູ້ໃດນີ້ໃຊ້. ປາໂທ້. ໃຊ້ລູກຫາມາໃຊ້. ຈະມີເງິນແຕ່ງຂ້ອຍແລ້ວ. ແລ້ວຂ້ອຍເວົ້າວ່າຂ້ອຍ ອັນ ໄດ້ລູກກັບເຈົ້າ ຂ້ອຍເວົ້າວ່າຂ້ອຍໄດ້ລູກພຸ້ນ ຈັກຊິຈັກຊາດໃດແຫຼະ. ແມ່ນໄດ້ລູກກັບຂ້ອຍ ບໍ່ໄດ້ເດ້. ກໍເວົ້າໄປຊື່ນີ້ເນາະ. ຊາວບ່າວພັດໄຊໄດ້ລູກຜູ້ໃດ. ຊາວຂ້ອຍໄດ້ລູກຜູ້ໃດ ຈັກຊິກັບໃຜແລ້ວ. ຈັດການຊາວເວວ. ຄລິບນຳ ຮະ ຈັດການຊາວເວວ. ວ່າບໍ່ມາຖ່າຍຄລິບນຳ. ອ້າວ ມື້ອື່ນບໍ່ມາລະມື້. ອ້າວ ໂຕກໍບໍ່ມາ ບໍ່ແຮງຊິໄດ້ຄັກແລ້ວເນາະ. ບໍ່ມາ ມື້ນີ້ກໍບໍ່ມາມື້ນີ້. ກໍບໍ່ໄດ້ມາ ເພາະຂ້ອຍກໍບໍ່ໄດ້ມາ. ເຈົ້າອີກແລ້ວ. ບໍ່ ຄຽດລະ. ງໍ ໂອເຄ. ເງິນຂ້ອຍ. ເອົາ ໂອເຄຊະພີ່ນ້ອງເອີຍເນາະ ມີແຕ່ວ່າແຈ້ງບອກ FC ນຳກັນປະມານນີ້ກ່ອນເນາະ ສຳລັບເຮືອນຊານນ້ອງນ້ອຍ ວ່າຊິເຮັດແນວໃດກັນຕໍ່ພີ່ນ້ອງເນາະ. ໂດຍ. ແຕ່ວ່າສົມມຸດວ່າໄດ້ເຮັດຕໍ່ນີ້ ໄດ້ຍິນຜູ້ຫຼັກຜູ້ໃຫຍ່ເພິ່ນເວົ້າມາຄ່າວໆ ພີ່ນ້ອງເອີຍເນາະ ຜູ້ເພິ່ນສົ່ງເງິນມາວ່າຢາກໃຫ້ປ່ຽນຊ່າງວ່າຊັ້ນ ພີ່ນ້ອງເອີຍ. ແຕ່ກໍຟັງເບິ່ງພີ່ນ້ອງ ລົມກັນກັບທີມງານຫຼາຍຄົນຢູ່ ເພາະວ່າກໍລົມກັນຄ່າວໆຢູ່ ແຕ່ວ່າເຮົາກໍຖ້າເບິ່ງຕົວຈິງກ່ອນພີ່ນ້ອງເນາະ ເລື່ອງຊ່າງກໍໄດ້ ເພາະວ່າເພິ່ນວ່າຜູ້ຊ່າງນີ້ເພິ່ນຄາວຽກ ເພິ່ນບໍ່ວ່າງຫັ້ນແຫຼະ ເພິ່ນວ່າຢາກໃຫ້ຫາຊ່າງໃໝ່ເພິ່ນວ່າ. ຖ້າເບິ່ງຕົວຈິງພີ່ນ້ອງເນາະ ຖ້າເບິ່ງ ບໍ່ຂາດບໍ່ ມັດຢືນໄວ້ນີ້ເນາະ ມັນຕະຂາດແທ້. ໄປເດີ ຈັ່ງວ່າກັນພີ່ນ້ອງເນາະ ສຳລັບຄລິບນີ້ລຳລາແລ້ວ ສະບາຍດີເດີພີ່ນ້ອງເດີ ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ຂອບຄຸນເບິດສູ່ຄູ່ສູ່ຄົນທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈເນາະ. ສະບາຍດີ. ສະບາຍດີ.